ຄຳເຕືອນ, ຄລິບນີ້ເຮັດໃຫ້ເສຍເນື້ອໃນທີ່ສຳຄັນຂອງຮູບເງົາ. ໃຜທີ່ຢາກເບິ່ງຮູບເງົາສະບັບເຕັມສາມາດຂ້າມຄລິບນີ້. ຜູ້ຊົມທີ່ມີອາຍຸເກີນ 18 ປີ, ແນະນຳໃຫ້ເດັກນ້ອຍ ແລະ ແມ່ຍິງທີ່ມີບັນຫາຫົວໃຈ ຫຼື ຜູ້ສູງອາຍຸທີ່ມີບັນຫາຫົວໃຈ. ຂອງທ່ານໝໍ. ເລື່ອງເປີດກັບຟາມມ້າທີ່ຕັ້ງຢູ່ໄກຈາກຄົນ, ບ່ອນທີ່ອອເດຣ ແລະ ອາເຕີອາໄສຢູ່. ທຸລະກິດປົກຄຸມມ້າຂອງພວກເຂົາມີບັນຫາທາງດ້ານການເງິນ ຍ້ອນວ່າບໍ່ມີງາຊ້າງຫຼາຍ. ເມື່ອບໍ່ດົນມານີ້, ເມື່ອອອເດຣ ແລະ ພໍ່ຂອງລາວຕິດຕໍ່ກັບລາວເພື່ອສະແດງຮູບເງົາຕ້ອງໄດ້ຮັບປະກັນຊີວິດຂອງເຂົາເຈົ້າໂດຍການຂາຍມ້າແທນ, ຈົນກວ່າມື້ໜຶ່ງອອເດຣ ແລະ ພໍ່ຂອງເຂົາໄດ້ເລີ່ມຕົ້ນໄດ້ຍິນສຽງ rustling ຈາກທ້ອງຟ້າກ່ອນທີ່ຈະມີຄວາມຄາດຫວັງທີ່ຈະເກີດຂຶ້ນ. ທັນໃດນັ້ນ, ໂທລະສັບມືຖືຂອງອອເດຣໄດ້ເລີ່ມຂັດຂຶ້ນຢ່າງກະທັນຫັນ ແລະ ເບິ່ງຄືວ່າມີວັດຖຸບາງອັນຕົກລົງມາຈາກທ້ອງຟ້າຄືກັບຝົນຕົກ ຫຼື ບາງສິ່ງບາງຢ່າງເຊັ່ນນັ້ນ, ແຕ່ໂຊກດີທີ່ມັນບໍ່ໄດ້ຕົກລົງມາໃສ່ລາວ, ແຕ່ອອເດຣໄດ້ຕົກລົງມາຕຳພໍ່ຂອງລາວ ແລະ ອອເດຣໄດ້ຟ້າວແລ່ນໄປຂັບໄລ່ພໍ່ໄປໂຮງໝໍ, ແຕ່ບໍ່ທັນເວລາ. ເພາະພໍ່ຂອງລາວຖືກວັດຖຸເຂົ້າຕາ. ແຮງຂອງພໍ່ທີ່ເງີຍໜ້າຂຶ້ນເທິງທ້ອງຟ້າໄດ້ເຈາະໃສ່ສະໝອງ ແລະ ໄທຣສ໌ ມັນໄດ້ກາຍເປັນພຽງແຕ່ຫຼຽນເງິນ. ອອເດຣແມ່ນໂສກເສົ້າຫຼາຍ. ແຕ່ໃນເວລານັ້ນລາວມີພຽງແຕ່ສົມມຸດຕິຖານດຽວກັນກັບສິ່ງທີ່ເກີດຂຶ້ນ, ນັ້ນແມ່ນວັດຖຸເຫຼົ່ານັ້ນໄດ້ຕົກອອກຈາກຍົນທີ່ຜູ້ອຳນວຍການເຈໄດ້ຂຸດຄົ້ນບາງຢ່າງ ແລະ ລາວຍັງໄດ້ພົບກະແຈໜຶ່ງທີ່ໄດ້ລົ້ມ ແລະ ຕິດຢູ່ໃນເຮືອນຢູ່ທີ່ສຸດຂອງບໍ່ແຮ່ຂອງມ້າທີ່ລາວລ້ຽງ. ແຕ່ຫຼັງຈາກເຫດການໃນມື້ນັ້ນ, ອອເດຣຍັງບໍ່ເຊື່ອວ່າສິ່ງຂອງຈະອອກມາຈາກຍົນ, ແຕ່ລາວຈະຕ້ອງກ້າວຕໍ່ໄປ ແລະ ສືບຕໍ່ເຮັດວຽກເພື່ອຫາລາຍໄດ້. ໃນຊ່ວງເວລານັ້ນ, ມີບໍລິສັດຮູບເງົາໄດ້ຕິດຕໍ່ກັບນາງເພື່ອສະແດງໃນລາຍການ, ແຕ່ເນື່ອງຈາກວ່າອອເດຣເວົ້າບໍ່ຫຼາຍ, ແຕ່ຮັກສຸດໃຈ, ລາວບໍ່ມີຄົນພາຍໃນ ແລະ ລາວຍັງເວົ້າອ່ອນເກີນໄປ. ແຕ່ໂຊກດີທີ່ໝໍນ້ອງສາວຂອງອອເດຣຢູ່ຫາດຊາຍບ້ານຟຣີແນນກັບມາຊ່ວຍນ້ອງໄດ້. ວຽກງານໃນມື້ນັ້ນກໍຜ່ານໄປດ້ວຍດີ. ຫຼັງຈາກການເຮັດວຽກຂອງມື້ນັ້ນ, ໂຄງການໄດ້ເວົ້າກັບການລົງທະບຽນວ່າວຽກນີ້ບໍ່ແມ່ນສຳລັບພໍ່ຂອງເຂົາແມ່ນດີໃນມັນ, ແຕ່ເຂົາບໍ່ມັກມັນທັງໝົດ. ແນວໃດກໍຕາມ, ຜູ້ອຳນວຍການຍັງບໍ່ສາມາດໄດ້ຮັບຄວາມຈິງວ່າພໍ່ຂອງລາວໄດ້ເສຍຊີວິດໄປຢ່າງໄວວາ. ຫຼັງຈາກນັ້ນ, ທັງສອງອ້າຍນ້ອງໄດ້ເດີນທາງໄປທີ່ສວນສະໜຸກຄາວບອຍທີ່ເປັນເຈົ້າຂອງໂດຍຈຸກ ໄດ້ຂາຍງົວຫຼາຍກວ່າ 10 ໂຕໃຫ້ຈຸກ ເພື່ອຄວາມຢູ່ລອດ ແລະ ຖ້າຊີວິດຂອງອອເດຣຍັງສືບຕໍ່ເປັນແບບນີ້, ຫວັງວ່າລາວຈະຕ້ອງຂາຍໝົດມ້າຕາມທີ່ຈັບໄດ້ສະເໜີຕໍ່ພໍ່ຂອງລາວ ທີ່ເອມມາໄດ້ບໍ່ເຫັນດີຢ່າງແຂງແຮງ. ຫຼັງຈາກນັ້ນ, ໃນຕອນແລງນັ້ນ, ບາງສິ່ງບາງຢ່າງທີ່ແປກປະຫຼາດກໍເກີດຂຶ້ນອີກ ເມື່ອອອເດຣກຳລັງລ້ຽງສັດໜຶ່ງ, ທັນທີທັນໃດມັນແລ່ນໜີຈາກຟາມ. ເມື່ອອອເດຣຂັບລົດອອກໄປຕິດຕາມລາວ, ລາວສັງເກດເຫັນວ່າ ໃນຂະນະທີ່ສວນສະໜຸກຂອງຈຸກໄດ້ປິດໄຟຢ່າງກະທັນຫັນ, ສຽງທີ່ແປກປະຫຼາດດັງກ້ອງໄປທົ່ວບໍລິເວນກ່ອນທີ່ແສງໄຟຈະເລີ່ມອອກເປັນໄລຍະໄປຈົນຮອດເຮືອນຂອງອອເດຣ ທີ່ນາງວໍໂຣກຳລັງຫຼິ້ນດົນຕີ ແລະ ເຕັ້ນລຳ. ແຕ່ໃນຂະນະນັ້ນ, ອອເດຣສັງເກດເຫັນບາງສິ່ງເຄື່ອນທີ່ຢ່າງວ່ອງໄວຜ່ານເມກ. ຫຼັງຈາກນັ້ນບໍ່ດົນ, ແສງໄຟກໍກັບມາໄປຕາມເສັ້ນທາງເດີມ, ເຊິ່ງເຮັດໃຫ້ອອເດຣຕົກໃຈຫຼາຍ. ລາວຈຶ່ງໄປເບິ່ງກ້ອງວົງຈອນປິດ, ແຕ່ບໍ່ສາມາດຈັບພາບໄດ້ຫຍັງ ເພາະວ່າພະລັງງານຈາກກ້ອງຖ່າຍຮູບຄວາມປອດໄພໄດ້ໝົດໄປ ເມື່ອອອເດຣໄດ້ເຫັນບາງສິ່ງບາງຢ່າງລອຍຢູ່ ແລະ ອອເດຣໄດ້ບອກສິ່ງທີ່ລາວໄດ້ເຫັນກັບເອໂນແຟງກ່ຽວກັບມັນ. ມັນໃຫຍ່ຫຼາຍ ແຕ່ຂ້ອຍບໍ່ຮູ້ວ່າມັນໄວຫຼາຍ, ຫຼາຍເກີນໄປທີ່ຈະເຫັນ ແລະ ງຽບເກີນໄປທີ່ຈະເປັນຍົນ. ລັກສະນະດຽວທີ່ລາວ ແລະ ເອື້ອຍຂອງລາວສາມາດຄິດໄດ້ແມ່ນ UFO. ນອກຈາກນັ້ນ, ເລື່ອງການເສຍຊີວິດຂອງພໍ່ຂອງລາວ, ອອເດຣຍັງມີຄວາມເປັນໄປໄດ້ທີ່ສິ່ງຂອງຈະຕົກອອກຈາກຍົນ ແລະ ດ້ວຍສອງອ້າຍນ້ອງຄິດວ່າວັດຖຸແມ່ນ UFO ຫຼື ອາເມຣິກ ມະນຸດຕ່າງດາວ. ເຂົາເຈົ້າໄດ້ມີຄວາມຄິດທີ່ຈະຫາເງິນ ຖ້າຫາກວ່າພວກເຂົາເຈົ້າສາມາດໄດ້ຮັບ ແລະ ຂາຍຮູບນັ້ນ ແລະ ພວກເຂົາເຈົ້າຈະມີລາຍໄດ້ຫຼາຍ. ດັ່ງນັ້ນ, ໃນມື້ຕໍ່ມາ, ທັງສອງອ້າຍນ້ອງໄດ້ເດີນທາງໄປຮ້ານຂາຍເຄື່ອງໄຟຟ້າຫ້າຮ້ານ ແລະ ໄດ້ພົບກັບນາງແອງເຈລິນ ພະນັກງານຂາຍ, ເຊິ່ງເຫັນວ່າທັງສອງອ້າຍນ້ອງກຳລັງຊື້ກ້ອງວົງຈອນປິດມາຕິດຢູ່ອ້ອມເຮືອນຂອງມົວ. ກໍບອກນາງແອງເຈລິນວ່າໃນໄລຍະນີ້ໄຟຟ້າຢູ່ເຮືອນບໍ່ຄ່ອຍເປັນລະບຽບ ແລະ ແອງເຈລິນເວົ້າວ່າກ້ອງຖ່າຍຮູບທີ່ເຂົາເຈົ້າຊື້ມີລະບົບພະລັງງານສຳຮອງ ແລະ ບໍ່ຈຳເປັນຕ້ອງກັງວົນກ່ຽວກັບການທີ່ຈະອອກໃນເວລາທີ່ໄຟໝົດ. ແຕ່ອອດຂັດຂວາງມັນບໍ່ພຽງແຕ່ເຮັດໃຫ້ເກີດໄຟສາຍ, ເພາະວ່າແມ່ນແຕ່ໝໍ້ໄຟໂທລະສັບມືຖື ຫຼື ໝໍ້ໄຟລົດຂອງທ່ານຈະຕາຍ. ຄຳເວົ້າເຫຼົ່ານັ້ນເຮັດໃຫ້ຕົວແທນທີ່ຢາກຮູ້ຢາກເຫັນກ່ຽວກັບສິ່ງທີ່ຕົວແທນກຳລັງເວົ້າກ່ຽວກັບ. ແຕ່ໃນທີ່ສຸດ, ພວກເຂົາເຈົ້າໄດ້ຈ້າງຕົວແທນເພື່ອຕິດຕັ້ງກ້ອງຖ່າຍຮູບຢູ່ເຮືອນຂອງພວກເຂົາ. ແຕ່ມັນເຮັດໃຫ້ແອນເຈລແປກໃຈຫຼາຍຂຶ້ນເມື່ອ ໃນລະຫວ່າງການຕິດຕັ້ງກ້ອງຖ່າຍຮູບ, ລອດໄດ້ສັ່ງໃຫ້ພວກເຂົາທັງໝົດຖືກຊີ້ຂຶ້ນເທິງທ້ອງຟ້າ, ເຮັດໃຫ້ແອນເຈລຄິດວ່າອ້າຍນ້ອງຕ້ອງການຖ່າຍຮູບ. ຫຼັງຈາກຕິດຕັ້ງພາເຊວເຈັດໃນອາມອນ, ລາວບໍ່ໄດ້ບອກເທວະດາຫຍັງ, ເຊິ່ງເຮັດໃຫ້ແອນເຈລມີຄວາມຢາກຮູ້ຢາກເຫັນຫຼາຍ ແລະ ລັບໃນກ້ອງຖ່າຍຮູບຂອງອ້າຍນ້ອງທາງອິນເຕີເນັດ. ຕົກດຶກຄືນນັ້ນ, ໃນຂະບວນທີ່ໂອເຈກຳລັງອອກໄປຕາມຫາໝາທີ່ຫຼຸດອອກຈາກຟາມ, ເຂົາໄປພົບກັບກ້ອນເມກກ້ອນໜຶ່ງທີ່ຫຼຸດຫູບມາບລ້ອມໜັກເປັນຕາລອຍຂຶ້ນໄປພໍ້ກັບລິ້ວທົງຫຼາກສີທີ່ພວງຈິບຢູ່. ແຕ່ໃນຂະບວນທີ່ເກີດເຫດການນັ້ນ, ຝັ່ງຂອງແອງເຈິນທີ່ກຳລັງແອບດູກົມມອງຂອງສອງພີ່ນ້ອງຢູ່ ກໍເສັງເກັບເຫັນວ່າກົມມອງເອນັ້ນມີແມງມາບົດບັງທັດສະນະວິໄສ ແລະ ກົມມອງບີທີ່ຢູ່ໃກ້ໆກັບໂອເຈ ມັນກໍຍັງດັບໄປອີກ. ຕົວຢ່າງ, ລາວເອີ້ນວ່າມະໂຣ ເພາະວ່າລາວຄິດວ່າອ້າຍນ້ອງອາດຈະປະເຊີນກັບມະນຸດຕ່າງດາວ ແລະ ພະຍາຍາມຕິດຕັ້ງກ້ອງຖ່າຍຮູບແບບນັ້ນ. ແລະ ແອມໂຣບອກແອງເຈລວ່າ ໂຟມັນຢູ່ໃນເມກ ແລະ ອອດສາມາດເຫັນເມກທີ່ພຽງແຕ່ຫຼຸດລົງຂອງປອມ. ຫຸ່ນມ້າ ຫຼື ຕົກເປັນສີທີ່ແຕກຕ່າງກັນກ່ອນທີ່ຈະມີສຽງແປກປະຫຼາດຈະປາກົດຂຶ້ນ ແລະ ເຂົາເຫັນວ່າມັນບໍ່ດີ, ດັ່ງນັ້ນ ມະໂຣໄດ້ຮ້ອງຂຶ້ນບອກອອດໃຫ້ແລ່ນໜີ. ແລ້ວໂອເຈກໍໄດ້ວິ່ງເຂົ້າໄປຫຼົບທີ່ໂຮງພັກ ແລະ ໄດ້ສັງເກດເຫັນຈານບິນເອລຽນລອຍອອກມາຈາກກ້ອນເມກນັ້ນຢ່າງລວດໄວ, ແຕ່ມັນກໍບໍ່ມີສຽງອະໄລໃດເລຍ. ແລ້ວສະພາບຢູ່ດີໄຟຟ້າກໍໄດ້ດັບລົງ ແລະ ບໍ່ມີບໍ່ຕິດຕໍ່ກັນໄດ້ ຈົນເຮັດໃຫ້ແອນເຈນກັບແອມມອຣຂາດການຕິດຕໍ່ກັນໄປ. ຂະບວນດຽວກັນ, ແອມເມີຣກໍໄດ້ພະຍາຍາມທີ່ຈະໄລ່ແມງທີ່ບາງກອງເອ ຊຶ່ງເປັນກໍທີ່ໜ້າຈະມອງເຫັນຈານເປັນເອລຽນທີ່ຢູ່ຫ່າງອອກໄປ. ແຕ່ແມງເຫີນນັ້ນກໍບໍ່ຍອມອອກໄປສັກທີ ແລະ ໃນຈັງຫວະນັ້ນ ເອລຽນຈານບິນກໍໄດ້ຊົກລົງມາໃກ້ໆກັບໂອເຈ ແລະ ໄດ້ດູດມ້າທີ່ໂອເຈເລີຍເອົາໄວ້ຂຶ້ນເປັນເດຣິກຢ່າງລວດໄວຕໍ່ໜ້າຕໍ່ຕາຂອງໂອເຈ. ສິ່ງແມງເຫີນທີ່ບາງກອງເອບັນທຶກພາບບໍ່ໄດ້, ແຕ່ພໍຫຼັງອາຈານບິນເອລຽນຈາກໄປ, ແມງເຫີນບິນອອກຈາກກອງເອ. ຫຼັງເຫດການ, ແອມລາຕິດຕໍ່ແອນເລີດ ຊ່າງພາບຊື່ດັງທີ່ຊື່ນຊອບສານຄົດຂອງສັດຜູ້ລ່າ ບອກວ່າເຂົາເປັນຄົນທີ່ຖ່າຍພາບທີ່ເປັນໄປບໍ່ໄດ້. ສອງພີ່ນ້ອງຕ້ອງມີຄວາມສາມາດຈັບພາບຈານບິນເອລຽນເອົາໄວ້, ແຕ່ແອມລາບໍ່ມີວາທາສິລະສິດໃນການສ່ຽງກັບຄົນລະດັບສູງເຊັ່ນແອນເນີດ. ສິ່ງນັ້ນເຮັດໃຫ້ສິ່ງທີ່ແອມລາບອກມັນຟັງບໍ່ໜ້າເຊື່ອ. ແອນເລີດວາງສາຍໄປ, ແຕ່ເຫັນຈະມີແຕ່ແອງເຈິນທີ່ເຊື່ອວ່າເອລຽນມີຈິງ ແລະ ບຶງຂັບລົດມາຫາເຊີທີ່ມີຄວາມສາມາດນັ້ນ ເພື່ອທີ່ຈະຈັບພາບຂອງຈານບິນເອລຽນເອົາໄວ້ໃຫ້ໄດ້. ແຕ່ດ້ວຍຄວາມທີ່ແອມບໍ່ມີວາທາສິລະສິດໃນການສ່ຽງກັບຄົນລະດັບສູງເຊັ່ນແອນເລີດ, ສິ່ງນັ້ນກໍເຮັດໃຫ້ສິ່ງທີ່ແອມລາບອກໄປນັ້ນຟັງດູບໍ່ໜ້າເຊື່ອຖື. ແອນເລີດຈຶ່ງໄດ້ວາງສາຍໄປ. ແຕ່ກໍເຫັນຈະມີແຕ່ແອງເຈິນທີ່ເປັນໜຶ່ງໃນຜູ້ຮ່ວມເຫດການທີ່ເຊື່ອວ່າເອລຽນນັ້ນມີຈິງ ແລະ ໄດ້ບຶງຂັບລົດມາຫາສອງພີ່ນ້ອງເຖິງບ້ານ ແລະ ພວກເຂົາທັງສາມກໍໄດ້ລອງລີດູທີ່ກໍມອງຊີຊີທີ່ໄດ້ບັນທຶກວິດີໂອເອົາໄວ້. ໄດ້ສັງເກດເຫັນວ່າໃນກຸ່ມກໍເມກທີ່ລອຍຜ່ານທ້ອງຟ້າໄປນັ້ນ, ມັນຈະມີກໍເມກຢູ່ກໍໜຶ່ງທີ່ຢູ່ກັບທີ່ ແລະ ບໍ່ໄຫວຕິງໄປໃດ. ແຕ່ນັ້ນມັນກໍຍັງບໍ່ພຽງພໍເພື່ອຈະອ້າງກັບໃຜວ່າສິ່ງທີ່ພວກເຂົາເຈີມັນເປັນຈານເປັນເອລຽນ. ຮູບພາບດັ່ງກ່າວຍັງເປີດເຜີຍເຫດການໃນອະດີດ ເມື່ອຍຸກເຈົ້າຂອງສວນສະໜຸກເປັນດາວເດັກນ້ອຍ ແລະ ໄດ້ພົບກັບລິງທີ່ຖືກໃຊ້ໃນການສະແດງ. ຢ່າງໃດກໍຕາມ, ທັນທີທັນໃດມັນບ້າ ແລະ ໂຈມຕີຜູ້ທີ່ກຳລັງຫຼິ້ນ. ແຕ່ທວ່າລິງແຂ້ງຕົວນັ້ນມັນກັບບໍ່ທຳລາຍຈູກໜັກຊ້ຳ, ມັນກໍຍັງມີທ່າທີເປັນມິດກັບເຂົາອີກດ້ວຍ. ສິ່ງທີ່ຈຳເລືອກເຫັນນັ້ນ ມັນກໍທຳໃຫ້ຈູກຮູ້ສຶກວ່າຕົວເອງນັ້ນພິເສດໄປກວ່າຄົນອື່ນໃນແນວໆທີ່ວ່າ ສິ່ງມີຊີວິດທີ່ແສນດຸລ້ຳ ຫຼື ເອລຽນຕ່າງດາວຈະມີຄວາມເຊື່ອໃຈເຂົາ ແລະ ຈະບໍ່ທຳຮ້າຍເຂົາອີກດ້ວຍ. ແລະ 6 ເດືອນກ່ອນນັ້ນ, ທຸກໆວັນສຸກເວລາ 6 ເມືອງແຈບ ແລະ ຄອບຄົວກໍໄດ້ເຈີກັບຈານບິນເອລຽນບົນທ້ອງຟ້າທີ່ໂອເຈ ແລະ ອຳລອກເພິ່ງໄດ້ເຫັນ. ແລ້ວເຂົາໄດ້ເຫັນມັນບິນລົງມາໂຊບດູດມ້າຂຶ້ນເປັນແຕ່ຫຼາຍຕໍ່ຫຼາຍຄັ້ງ. ສິ່ງທີ່ມ້າພວກນັ້ນກໍເປັນມ້າທີ່ເຂົາຊື້ມາຈາກໂອເຈ ແລະ ດ້ວຍຄວາມເຊື່ອໃນໄວເດັກວ່າເຂົານັ້ນພິເສດຂອງຄົນອື່ນ, ວ່າບໍ່ວ່າຈະເປັນລິນພລາງ ຫຼື ເອລຽນຕ່າງດາວ, ພວກມັນກໍຈະໄວ້ໃຈເຂົາ ແລະ ບໍ່ທຳຮ້າຍເຂົາ. ຈົບຈົນໄດ້ຈາກງານແຊດເຈົ້າຈານບິນເອລຽນທີ່ເຂົາເຄີຍເຈີຂຶ້ນມາ. ສິ່ງທີ່ການແຊດໃນຄັ້ງນີ້ກໍມີເພື່ອນດາລາເດັກຂອງເຂົາຄົນໜຶ່ງ ທີ່ເຊຍຢູ່ໃນເຫດການລິງຄັ້ງ ແລະ ໄດ້ທຳຮ້າຍເອຈົນໃບໜ້າຂອງເອນັ້ນ. ນາງນັ່ງປອບໂຍນຫົວໃຈທຸກທໍລະມານຂອງນາງ ແລະ ສັກພັກເຫດການພິຄາດກໍເກີດຂຶ້ນ ເມື່ອໃນຂະບວນທີ່ຈຸພະຍາຍາມທີ່ຈະປໍມ້າອອກໄປໃຫ້ອາຈານດິນເອລຽນນັ້ນແດກໂຊ, ແຕ່ທົວອາມາຕັ້ງແຕ່ບໍ່ວິ່ງອອກໄປຈາກທີ່ຂັງເໝືອນກັບມັນຮູ້ວ່າດ້ານໜ້າຂອງມັນມີເອລຽນທີ່ກຳລັງລໍຂຶ້ນມາ. ສິ່ງນັ້ນການມາຂອງຈານເປັນເອລຽນອີກຄັ້ງນີ້ ມັນກໍແບບໄປຈາກຄັ້ງກ່ອນໜ້າທີ່ຈຸເກຍເຈວ່າມັນໄດ້ໂຜ່ມາເປັນເງົາລາງໆຢູ່ຫຼັງກໍເມກເລັດກວ່າທີ່ຄິດ ແລະ ຢູ່ດີໆເງົາຂອງຈານບິນເອລຽນກໍໄດ້ຫາຍໄປ. ແລະ ແບບບໍ່ນານໄຟຟ້າບໍລິເວນສວນສະໜຸກທີ່ສຸກກຳລັງທຳການແຊດຢູ່ນັ້ນກໍໄດ້ດັບລົງ ກ່ອນທີ່ຈະເກີດສຽງແປລົງແປລົງດ້ານກໍກັງວານໄປທົ່ວທ້ອງຟ້າ ແລະ ປາກົດການບິນເອລຽນຂະໜາດມະຫິມທີ່ລໍຊອກເຂົ້າມາ. ແລະ ດ້ວຍຄວາມທີ່ຈຸຄິດວ່າເອລຽນນັ້ນເຊື່ອໃຈເຂົາ ແລະ ສາມາດເດັ່ນກັນໝື່ນ MV ຮັບຟຣີແນນຊີ. ສະບາຍດີ. ແລ້ວກໍຄົງຈະບໍ່ທຳຮ້າຍເຂົາເໝືອນກັບລິງຄຣາງເຂົາຈະໄດ້ຢືນຢັດມອງພິທີຈານດິນເອລຽນນັ້ນຍັງບໍ່ຫວາດຫວັ່ນ ແມ່ນມັນມາມາ. ແຕ່ສຸດທ້າຍເຂົາກໍດົນດູດຂຶ້ນໄປ ແລະ ດົນແລງໄປໝື່ນກັບຜູ້ຊົມຄົນອື່ນໆທີ່ຢູ່ບໍລິເວນນັ້ນບໍ່ຕ່າງ. ຜ່ານໄປບໍ່ນານ ໂປເຈັກກໍໄດ້ມາທີ່ສວນສະໜຸກຂອງຈຸ ເພື່ອຈະມາລອງເບິ່ງການເສັ້ນໂສດຂອງຈຸຄັ້ງແລກ. ແຕ່ຖ້າພໍເຂົ້າມາ ໂປເຈັກກໍຈວກກັບສວນສະໜຸກທີ່ລ້າງຫຼາຍບໍ່ມີຜູ້ຄົນ, ອີກທັງສິ່ງຂອງຕ່າງໆກໍຍັງລົງລະເນລະນາດ. ສິ່ງນັ້ນກໍເຮັດໃຫ້ໂອເຈນັ້ນເລີ່ມໃສ່ຄວາມບໍ່ດີ, ກະທັ່ງເຂົາໄດ້ເດີນມາເຖິງບໍລິເວນທີ່ຈຸໄດ້ຈັດງານເສັ້ນ, ເຂົາກໍໄດ້ເຈາະແຕ່ເພິ່ງເຈາະຫຼັກທີ່ມາທີ່ເຂົາໄດ້ຂາຍໃຫ້ກັບຈຸ ເຊິ່ງມັນກໍຍັງຄົງຢືນຢູ່ໃນທີ່ຂັງບໍ່ໄປໃດ. ອີກທັງລອບໆບໍລິເວນນັ້ນ ມັນກໍມີສະພາບເໝືອນເພິ່ງດວງຈັນສະແພນເອລຽນຫຼຸດໄປມາ. ພໍເຫັນທ່າຈະບໍ່ດີ ຫົວໃຈຈຶ່ງພະຍາຍາມທີ່ຈະເລີຍເຈາະຫຼັກຈີໃຫ້ອອກມາຈາກລານແສງໂສດນັ້ນ. ແຕ່ໃນຂະນະນັ້ນເອງ ຈູ່ໆໄຟຟ້າໃນສວນສະໝຸນໄພລົງອີກຄັ້ງ ກ່ອນຈະປາກົດຈານບິນເອລຽນບົນທ້ອງຟ້າທີ່ພະຍາຍາມໂຊບລົງມາດູດໂອເຈຂຶ້ນໄປແລງ. ແຕ່ໂຊກຍັງດີຂອງໂອເຈທີ່ເຂົານັ່ງຢູ່ໃຕ້ອັດສະຈັນ, ເຂົາຈຶ່ງບໍ່ໄດ້ຖືກດູດຂຶ້ນໄປ. ແຕ່ແລ້ວຄວາມຊ່ວຍກໍມາຢືນຢູ່ແອມາຣອກກັບແອນເຈິນ. ເມື່ອຕົກເຢັນວັນນັ້ນ, ຈານບິນເອລຽນໄດ້ມາລອຍຢູ່ເໜືອບ້ານພວກເຂົາ, ອີກທັງກໍຍັງຂຽວອອກພວກເຫຼັກ ແລະ ອາລູມິນຽມທີ່ມັນຍ່ອຍບໍ່ໄດ້ສ່ວນລວງອອກມາຈາກຈານບິນເອລຽນ. ສິ່ງນັ້ນກໍເປັນສາເຫດທີ່ທຳໃຫ້ບໍ່ອອກຂອງໂອເຈຕາຍ. ຢູ່ໃນທ່ານາດກຳລັງຂັບລົດກັບບ້ານ ແລະ ເມື່ອລາວເຂົ້າໄປໃນຂອບເຂດຂອງເສົາສະບິນມະນຸດຕ່າງດາວ, ລົດຂອງລາວໄດ້ປິດລົງກ່ອນທີ່ລາວຈະສັງເກດເຫັນເຄື່ອງບິນມະນຸດຕ່າງດາວທີ່ລໍຖ້າຢູ່ເທິງເຮືອນຂອງລາວ. ແລ້ວສັກພັກຈານບິນເອລຽນມັນກໍລອຍມາທີ່ໂອເຈຢູ່ ແລະ ກໍຍ້ອນຫຸ່ນມ້າພ້ອມໜັກຫຼາຍຕານປໍລົງມາເປັນດັບໜ້າລົດຂອງເຂົາ. ພໍເຫັນແບບນັ້ນ, ໂອເຈຈຶ່ງໄດ້ຢູ່ໃນລົດຈົບຈົນເສຍ ແລະ ພະຍາຍາມທີ່ຈະແປງລົດອີກຄັນ, ຫວັງຈະໄປຮັບແອນໂມຣອກກັບແອນເຈິນເພື່ອໜີໄປຈາກທີ່ນັ້ນ. ແຕ່ຖ້າວ່າມັນກໍບໍ່ງ່າຍໝື່ນທີ່ຄິດ, ເມື່ອພວກເອລຽນທີ່ຊຸມລ່າເຫຍື່ອຢູ່, ມັນໄດ້ໂຜໂລອອກມາໃນຕອນທີ່ພວກເຂົາກຳລັງຈະມີ. ແຕ່ໃນຈັງຫວະນັ້ນເອງ, ໂປເຈັກເຂົາເລີ່ມນຶກເຖິງໝາທີ່ເຂົາເຄຍໃຊ້ໃນການເສັງວ່າຖ້າບໍ່ຈ້ອງຕາມັນ, ມັນກໍຈະບໍ່ຕົກໃຈ ຫຼື ມອງເຮົາເປັນແປ. ພໍຄິດໄດ້ດັ່ງນັ້ນ, ໂອເຈຈຶ່ງໄດ້ເລິກມອງໄປຍັງຈານບິນເອລຽນ ແລະ ກໍໝົນລົງມອງພື້ນ. ສິ່ງນັ້ນກໍດູໝື່ນວ່າມັນຈະໄດ້ຜົນ, ເພາະວ່າຈານບິນເອລຽນໄດ້ລອຍຜ່ານໂອເຈໄປໂດຍທີ່ບໍ່ໄດ້ດູດເຂົາ. ຈາກນັ້ນທັງສາມຄົນໄດ້ມາພັກຢູ່ທີ່ຫ້ອງຂອງແອນເຈິນ. ຂະນະດຽວກັນກຸ່ມຄົນທີ່ໄປດູການເສັ້ນໂສດຂອງຈຸກໄດ້ຖືກຈານບິນເອລຽນດູດໄປ ກໍໄດ້ຕົກເປັນຂ່າວອອກທາງທີວີ. ສິ່ງນັ້ນກໍເຮັດໃຫ້ແອນເລີຊ່າງພາບຊື່ດັງເລີ່ມຄິດເຖິງເລື່ອງທີ່ແອມໂມຣອກເຄຍໂທມາບອກເຈິນໃນວັນຕໍ່ມາ ແລະ ເລືອກກໍໄດ້ຕັດສິນໃຈເດີນທາງມາຫາສອງພີ່ນ້ອງ. ແອນເລີທີ່ຖາມວ່າທຳຢ່າງໃດອາຈານບິນເອລຽນຈຶ່ງຈະປາກົດຕົວອອກມາ? ສິ່ງໃດທີ່ໂອເຈກໍໄດ້ບອກວ່າບໍ່ຕ້ອງທຳຢ່າງໃດ, ກໍແຕ່ລໍບໍ່ນານພວກມັນກໍຈະຕ້ອງຫິວແລ້ວອອກມາຫາກິນ ໝື່ນກັບພວກສັດນັກລ່າ ແລະ ເຮັດແຕ່ຫາເຫຍື່ອໄປລໍໃຫ້ມັນອອກ. ຈາກນັ້ນທັງໝົດກໍໄດ້ຄຸຍກັນ ແລະ ໄດ້ດູວ່າອາຈານບິນເອລຽນນັ້ນມັນເລືອກທີ່ຈະບໍ່ດູດວິວທົ່ງຫຼັກຊີຂຶ້ນໄປເອງ, ອາດຈະເປັນເພາະພວກມັນບໍ່ສາມາດຍ່ອຍໄດ້ ແລະ ມັກຈະໄປຕິດຢູ່ທີ່ຈານບິນຂອງພວກມັນ. ຈາກນັ້ນທັງໝົດກໍໄດ້ວາງແຜນເພື່ອລໍອາຈານບິນເອລຽນນັ້ນອອກມາ, ໂດຍໂອເຈນັ້ນອາດຈະຄວບມ້າເພື່ອລໍມັນໄປໃກ້ໆກັບແອນເດີ, ໂດຍທີ່ແອນເດີນັ້ນຈະໃຊ້ກົງທີ່ບໍ່ໃຊ້ໄຟຟ້າ ຫຼື ແບຕໍ່ໄປທີ່ບັນທຶກໄວ້. ສິ່ງນັ້ນພວກເຂົາຈະໃຊ້ຫຸ່ນແປລົມຕິດຕັ້ງໄວ້ເປັນໄລຍະໆ ເພື່ອເຮັດໃຫ້ຮູ້ວ່າຫຸ່ນແປລົມນັ້ນຈະບໍ່ທຳງານກໍຕໍ່ເມື່ອມີຈານບິນເອລຽນເຂົ້າມາຫຼາຍກະຫຼາຍໄກ, ເພາະໄຟຟ້າແຖວນັ້ນຈະຕ້ອງດັບລົງ. ແລະ ເມື່ອເຕີມພໍເພີ່ມກັນເສັງແລ້ວ, ໃນວັນຕໍ່ມາພວກເຂົາກໍໄດ້ແຖມແຜນການລໍ້ອາຈານບິນເອລຽນອອກມາ. ແຕ່ໃນຂະນະດຽວກັນນັ້ນ, ຜູ້ຊາຍຄົນໜຶ່ງໄດ້ຂັບລົດຈັກໄປ. ຜູ້ຊາຍຄົນນັ້ນແມ່ນນັກຂ່າວຈາກສຳນັກຂ່າວສານທີ່ມີຊື່ສຽງ ທີ່ເຂົ້າມາຕິດຕາມຂ່າວຂອງກຸ່ມຄົນທີ່ຫາຍຕົວໄປຈາກສວນສະໜຸກຂອງຈຸກ່ອນໜ້ານີ້. ໂດຍໃນລະຫວ່າງນັ້ນ, ແອນເລີກັບແອນເຈິນກໍກຳລັງທຳການບັນທຶກວິດີໂອກັນຢູ່ ແລະ ເຖິງແມ່ນວ່າເອມມາຣອລຈະພະຍາຍາມທີ່ຈະເຂົ້າໄປຫ້າມນັກຂ່າວເອົາໄວ້, ແຕ່ນັກຂ່າວເຂົາບໍ່ຍອມຟັງ ແລະ ໄດ້ຂັບມໍເຕີເຊຍເຂົ້າໄປໃນບໍລິເວນທີ່ພວກເຂົາກຳລັງທຳການລອດຈານບິນເອລຽນ. ສິ່ງນັ້ນກໍເປັນທີ່ສົມນ້ຳໜ້າຂອງນັກຂ່າວທີ່ບໍ່ຍອມຟັງຈົນໄດ້ເຈີດດີເຂົ້າກັບຈານບິນເອລຽນ. ເມື່ອຈານບິນເອລຽນໄດ້ໃກ້ເຂົ້າມາຈົນທຳໃຫ້ມໍເຕີເຊຍຂອງນັກຂ່າວທີ່ຂັບເຂົ້າໄປດ້ວຍຄວາມໄວ ເຄື່ອງຍົນຕໍ່ດຳ ແລະ ເກີດລິກຂົວ. ສິ່ງນັ້ນຖ້າແມ່ນເອເຈຈະພະຍາຍາມເຂົ້າໄປຊ່ວຍນັກຂ່າວ, ແຕ່ມັນກໍບໍ່ທັນສາຍແລ້ວ, ເພາະໃນຈັງຫວະທີ່ໂອເຈພະຍາຍາມທີ່ຈະພະຍຸງຕົວນັກຂ່າວຂຶ້ນມາ, ໜ້າຂອງໂອເຈທີ່ສະທຳກັບໝວກກັນອັກຂອງນັກຂ່າວ, ມັນກໍໄດ້ດຶງດູດໃຈບິນເອລຽນນັ້ນເຂົ້າມາ ແລະ ບິນລົງມາໃກ້ໆພວກເຂົາ. ສິ່ງນັ້ນໃນຂະນະນັ້ນ ໂອເຈກໍທຳອະໄລບໍ່ໄດ້ຢູ່ແລ້ວ, ເຂົາຈຶ່ງຕ້ອງໜີເອົາຕົວລອດ ແລະ ປ້ອນໃຫ້ນັກຂ່າວນັ້ນຖືກຈານບິນເອລຽນຫຼຸດຂຶ້ນໄປແບ່ງ. ແຕ່ໃນຈັງຫວະນັ້ນກໍເປັນທີ່ໜ້າເສຍດາຍທີ່ອັນເນີລຖ່າຍມັນເອົາໄວ້ບໍ່ທັນ ເພາະຢູ່ໃນຊ່ວງເປີດມ້ວນຟິມພໍດີ. ຈາກນັ້ນ ໂອເຈກໍເລີ່ມທຳການສົ່ງຟູດທີ່ດ້ານຫຼັງອອກແບບມາໃຫ້ເໝືອນກັບດວງຕາ ເພື່ອເລົ່າໃຫ້ຈັນທະເອລຽນນັ້ນຕັ້ງແຄ່ລົງໄປ. ໂດຍໂປຣເຈັກໄດ້ຄອບມາໄປຍັງທາງທີ່ແອນເລີກຳລັງຖ່າຍຢູ່. ແຕ່ໃນຈັງຫວະທີ່ຈານບິນເອລຽນເຂົ້າມາໃກ້ກັບໂອເຈ, ເຂົາກໍໄດ້ປ້ອນລິ້ວຖົງຫຼາກສີທີ່ເຕີມເອົາໄວ້ລາກຍາວອອກໄປທາງດ້ານຫຼັງຂອງມ້າ. ສິ່ງນັ້ນກໍເຮັດໃຫ້ຈານບິນເອລຽນບໍ່ຍອມດູດລິ້ວຖົງນັ້ນເຂົ້າໄປ ແລະ ຖ້າເຫັນທິດທາງກ່ອນທີ່ຈະລອຍຫາຍໄປໃນທ້ອງຟ້າ. ສິ່ງທີ່ເກີດຂຶ້ນທັງໝົດນັ້ນ ຜູ້ທີ່ຖືກແອນເລີກຖ່າຍເອົາໄວ້ໄດ້ໝົດແລ້ວ. ແຕ່ທົ່ວຢູ່ດີໆ ແອນເລີກກໍໄດ້ພູດຂຶ້ນມາແປກໆ ໂດຍເຂົາໄດ້ບອກວ່າ ພວກເຮົາບໍ່ຄູ່ຄວນທີ່ຈະເຫັນສິ່ງທີ່ເປັນໄປບໍ່ໄດ້ ກ່ອນທີ່ຈະຫຍິບກະລຳ ແລະ ມ້ວນຟິມທີ່ຖ່າຍຕິດຈານບິນເອລຽນໄປບົນເນີນເຂົາໄດ້ເລີ່ມທຳການຖ່າຍອີກຄັ້ງ. ສິ່ງນັ້ນກໍຫຼອກໃຫ້ຈານບິນເອລຽນນັ້ນອອກມາ ແລະ ໄດ້ດູດແອນເລີກຂຶ້ນໄປທີ່ຣັກໃນທັນທີ. ດັ່ງນັ້ນ ເທວະດາອີກອົງໜຶ່ງທີ່ຢູ່ບໍ່ໄກກໍເກືອບຖືກດູດ. ລວມທັງເອມເມີລທີ່ໄດ້ວິ່ງອອກມາຈາກບ້ານເພື່ອດູເອກະສານ ກໍເກືອບຖືກດູດຂຶ້ນໄປດ້ວຍ. ແຕ່ໂຊກຍັງດີທີ່ຮ່າງຂອງເອລອຍກະເດັນຫ່າງອອກໄປຊາກ່ອນ. ແຕ່ທົ່ວໃນຝັ່ງຂອງແອງເຈິລກໍກັບສວຍ ກໍຮູບໜ້າກາດຕູນງັນມອງຂຶ້ນໄປບົນທ້ອງຟ້າ. ມັນຈຶ່ງເລົ່າໃຫ້ຈານບິນເອລຽນນັ້ນກັບມາດູແອງເຈິລອີກຄັ້ງ. ແຕ່ທົ່ວໃນຄັ້ງນີ້ ແອງເຈິລຈະໃຊ້ລວດໜາມຈາກລົວກັ້ນພັນຕົວເອງມາໄວ້. ສິ່ງນັ້ນພໍອາຈານບິນເອລຽນນັ້ນຫຼຸດລວດໜາມເຂົ້າໄປ, ລວດໜາມກໍໄດ້ເປັນບາດແຜໃຫ້ກັບມາ ຈົນວ່າມັນຕ້ອງໄດ້ໄຂເຫຼັກກ້າ ແລະ ເທວະດາ ກ່ອນທີ່ມັນຈະເລີ່ມກະບວນການໃນການປ້ອງກັນຕົວເອງ ແລກຫຼາຍລຳຈາກວິນໄປເປັນອີກຮູບແບບໃໝ່ທີ່ໃຫຍ່ກວ່າ ແລະ ກໍດູໜ້າເກງຂາມເໝືອນກັບພວກສັດລືມຫຼັງທີ່ພອງຕົວຂຶ້ນເພື່ອທີ່ຈະຂູດສັດຕູໃຫ້ກວ່ານັ້ນເອງ. ໃນຝັ່ງຂອງໂອເຈ ກໍເຫັນວ່າເອລຽນໄດ້ທຳຄລາງກາຍລຳຢ່າງໜ້າກົວ. ເຂົາຈຶ່ງໄດ້ບອກໃຫ້ເອມາລອກລີບໄປເອລົດອໍເຕລຊັກຂອງນັກຂ່າວ ແລະ ຂັບໜີໄປ. ແຕ່ດ້ວຍຄວາມທີ່ລົດອໍເຕລນັ້ນຍັງຢູ່ໃກ້ໆກັບເອລຽນ ຈຶ່ງເຮັດໃຫ້ບໍ່ສາມາດສະຕາດລົດໃຫ້ຕິດໄດ້. ແລ້ວຄົນທີ່ເປັນພີ່ເປັນໂອເຈ ຈຶ່ງພະຍາຍາມທີ່ຈະຄວກມາລະຂັດເພື່ອນອອກເອລຽນນັ້ນໄປອີກທາງ, ຈົນລະດັບຫ່າງລະຫວ່າງເອລຽນກັບແອລກໍຮອນນັ້ນຫ່າງອອກໄປ ແລະ ທຳໃຫ້ເອມາລອສະຕາດລົດຕິດຂຶ້ນມາໄດ້ ແລະ ລີບຂັບລົດອອກໄປ. ແຕ່ໃນໃຈຂອງອຳຣອກ ນາງຮູ້ສຶກເສຍໃຈທີ່ອ້າຍຂອງນາງຕ້ອງຫຼໍ່ລວງຄົນຕ່າງດ້າວໄປໃຫ້ນາງ ແລະ ນາງບໍ່ຮູ້ວ່າໂອເຈຈະຊົ່ວຮ້າຍແນວໃດ. ແຕ່ນາງຄິດຜິດໃຫ້ແນ່ໃຈວ່າໂອກາດນີ້ບໍ່ໄດ້ເສຍໄປ. ດ້ວຍຄວາມຄິດນັ້ນ, ເອມມາຈຶ່ງໄດ້ຂັບລົດຈັກເຂົ້າໄປໃນສວນສະໜຸກສະໜານ ແລະ ເປີດປຸ່ມເປົ່າຂີ້ຕົມໃຫຍ່ຂຶ້ນສູ່ທ້ອງຟ້າ. ເມື່ອເອລຽນເຫັນມັນ, ພວກເຂົາຟ້າວແລ່ນເຂົ້າໄປໃນທັນທີ ແລະ ກິນເດັກນ້ອຍຂອງມະນຸດ ແລະ ໃນຂະນະນັ້ນໄດ້ໃຊ້ກ້ອງຖ່າຍຮູບໃນສວນສະໜຸກທີ່ນຳໃຊ້ຮູບເງົາມ້ວນດ້ວຍມືເພື່ອຖ່າຍຮູບ, ຈົນກວ່າເອມອາດຈະຕາບອດໄດ້ຮູບພາບຂອງມະນຸດຕ່າງດ້າວ. ກ່ອນທີ່ເອລຽນທີ່ດູດລູກປ່ອງຫຍິກລູກຂົນເຂບໄປນັ້ນຈະທ້ອງແຕກຕາຍເພາະແກັສທີ່ຢູ່ໃນລູກປ່ອງຫຍິກລະເບີດ. ສິ່ງນັ້ນກໍເຮັດໃຫ້ແອມອາຣອນນັ້ນດີໃຈຫຼາຍ. ທຳອິດສຸດທ້າຍແລ້ວກໍມີແຕ່ອາມາລອລກັບແອງເຈລເທົ່ານັ້ນທີ່ລອດຊີວິດມາໄດ້. ໃນຕອນສຸດທ້າຍ, ວິນຍານຂອງມອດອາຍສຸດທ້າຍໄດ້ປາກົດຕົວໃຫ້ອິມມາເຫັນຢູ່ບໍ່ໄກ ເພື່ອໃຫ້ນ້ອງສາວຂອງນາງຈື່ໄວ້ສະເໝີວ່າ ເຖິງແມ່ນວ່ານາງຈະຕາຍໄປ, ນາງຍັງຈະເຝົ້າເບິ່ງເອື້ອຍຂອງລາວຕະຫຼອດໄປ. ແລະນາງກໍໄດ້ຈົບລົງ.